ມາພີ່ນ້ອງ ມາພົບພໍ້ກັບບ່າວຊີຕາມເຄີຍພີ່ນ້ອງ. ໄປຫາສັດປ່າກໍເລີຍບໍ່ໄດ້ສັດປ່າເດ້ ສັດປ່າໂຕແທ້ ໄດ້ແຕ່ຫວາຍ ອາຫານທຳມະຊາດ. ບໍ່ມີແນວກິນ ຖືເຂົ້າ ບໍ່ມີແນວກິນ ກິນຫວາຍພີ່ນ້ອງ. ມັນຈາກແຄ່ນັ້ນແຫຼະ. ຫາພວກກະຮອກບໍ່ໄດ້ ນົກກໍບໍ່ໄດ້ ກິນເຂົ້າກັບແຈ່ວ. ໄອ້ນ້ອງພາກັນຕັດຫວາຍ ຍອດຫວາຍ. ອ່ອນແຊບ. ຜູ້ໃດຢາກຍອດຫວາຍ ເຄີຍກິນຍອດຫວາຍ ຢ່າລືມຄອມເມັນ ຫຼືວ່າກົດໄລກົດແຊເດີ. ນ້ອງມົກຍອດຫວາຍ ບອກແລ້ວ ບອກແລ້ວ ຢ່າເຊາະ.